ເວລາເຮົາເວົ້າເຖິງການພັດທະນາຕົວເອງ ຫຼືບາງຄົນອາດຈະບໍ່ຮ້ອງວ່າກຳລັງພັດທະນາຕົວເອງ ແຕ່ວ່າຢາກປັບປຸງຊີວິດຂອງເຮົາໃຫ້ດີຂຶ້ນ, ບໍ່ວ່າຈະຢາກມີເງິນຫຼາຍຂຶ້ນ, ຢາກມີສຸຂະພາບດີຂຶ້ນ, ຢາກມີຫຸ່ນດີຂຶ້ນ ຫຼືວ່າຢາກຮຽນພາສາໃຫ້ເກັ່ງຂຶ້ນ ຫຼືວ່າຢາກມີຄວາມຮັກທີ່ມີຄວາມສຸກ, ຢາກໃຫ້ຄອບຄົວ ຫຼືວ່າຊີວິດຄູ່ຮັກກັນຂຶ້ນທຸກມື້, ແຮ່ງຢູ່ນຳກັນ ແຮ່ງຮັກກັນຂຶ້ນທຸກມື້, ຊຶ່ງມັນເປັນໄປໄດ້ເນາະ. ແລະ ເວລາເຮົາຄິດເຖິງເລື່ອງພວກນີ້, ເວລາປັບປຸງພວກນີ້, ສິ່ງທີ່ຄົນສ່ວນຫຼາຍເຮັດຫັ້ນນະ ແມ່ນຈະຄິດເຖິງວ່າຕ້ອງລົງມືປະຕິບັດໂລດ. ກ່ອນອື່ນໝົດແມ່ນຕ້ອງລົງມືປະຕິບັດ ແລະ ຫຼາຍຄົນກໍເຮັດແບບນັ້ນເນາະ, ເຊັ່ນວ່າອາດຈະຕັ້ງໃຈເຮັດວຽກຫຼາຍຂຶ້ນ, ເຮັດວຽກຫຼາຍອັນຂຶ້ນເພື່ອໃຫ້ໄດ້ເງິນຫຼາຍຂຶ້ນ ຫຼືວ່າອອກກຳລັງກາຍ, ກິນອາຫານທີ່ດີຕໍ່ສຸຂະພາບ ຫຼືວ່າໄປຮຽນເພີ່ມພາສາໃຫ້ຫຼາຍຂຶ້ນ. ແຕ່ວ່າມັນມີສິ່ງໜຶ່ງທີ່ນ້ອຍຢາກມາເວົ້າໃນມື້ນີ້ ວ່າມັນສຳຄັນກວ່າການກະທຳເນາະ, ການປ່ຽນແປງການກະທຳຫັ້ນນະ ຄືກ່ອນອື່ນໝົດເຮົາຕ້ອງໄດ້ປ່ຽນແປງຄວາມຄິດຂອງເຮົາກ່ອນ, ຕ້ອງໄດ້ປ່ຽນແປງຄວາມເຊື່ອຂອງເຮົາກ່ອນ. ເພາະວ່າຖ້າເຮົາຍັງບໍ່ເຊື່ອວ່າເຮົາສາມາດເຮັດໄດ້ແທ້ໆ, ຖ້າເຮົາຍັງມີຄວາມຄິດທີ່ຕໍ່ຕ້ານກັບສິ່ງທີ່ເຮົາຢາກໄດ້ຫັ້ນນະ, ແລ້ວເຮົາອາດຈະບໍ່ຮູ້ໂຕອີກເນາະວ່າເຮົາມີຄວາມຄິດທີ່ຕໍ່ຕ້ານ ຫຼືຄວາມເຊື່ອທີ່ຕໍ່ຕ້ານນີ້ນະ, ການກະທຳທີ່ເຮົາເຮັດໄປ ບໍ່ວ່າຈະເຮັດຫຼາຍສ່ຳໃດເນາະ, ຍົກຕົວຢ່າງຄົນທີ່ອອກກຳລັງກາຍ ຫຼືລົດອາຫານຫຼາຍໆ, ແຕ່ວ່າສຸດທ້າຍກໍຍັງມາຕຸ້ຍຄືນຄືເກົ່າຫັ້ນນະ, ມັນອາດຈະແມ່ນຍ້ອນຄວາມຄິດຂອງເຮົາ ຫຼືຄວາມເຊື່ອຂອງເຮົາຫັ້ນ ມັນຍັງບໍ່ທັນໄດ້ໄປໃນທິດທາງດຽວກັນກັບສິ່ງທີ່ເຮົາຢາກໃຫ້ມັນເປັນ ຫຼືວ່າມັນກຳລັງຂັດກັນຢູ່. ເຮົາຢາກຕຸ້ຍ ແຕ່ເຮົາຍັງມີ ໝາຍເຖິງເຮົາຢາກຈ່ອຍ, ເຮົາຢາກຈ່ອຍ ແຕ່ເຮົາຍັງມີຄວາມເຊື່ອວ່າເຮົາເປັນຄົນຕຸ້ຍ, ເຮົາກິນຫຍັງເຮົາກະຕຸ້ຍ, ຍ່າງກາຍຂອງກິນຊື່ໆກະຕຸ້ຍແລ້ວນະ, ໄດ້ກິນຊື່ໆກະຕຸ້ຍ, ບໍ່ຕ້ອງໄດ້ກິນກະຕຸ້ຍລະ. ຄວາມເຊື່ອແບບນັ້ນມັນຊິບໍ່ຊ່ອຍເລີຍ, ມັນຊິບໍ່ຊ່ອຍການກະທຳຂອງເຮົາເລີຍ. ແລະ ເລື່ອງພວກນີ້ນະ ນ້ອຍໄດ້ເຮັດຜ່ານມາແລ້ວຕົວຈິງ, ນ້ອຍຢັ້ງຢືນໄດ້ວ່າມັນໄດ້ຜົນຫັ້ນນະ. ຄືເຮົາຕ້ອງໄດ້ປ່ຽນຄວາມຄິດຄວາມເຊື່ອຂອງເຮົາກ່ອນ, ແລະ ເວລາທີ່ເຮົາປ່ຽນໄດ້ແລ້ວຫັ້ນນະ ການກະທຳຂອງເຮົາເຮັດໜ້ອຍໜຶ່ງມັນກໍຊິໄດ້ຜົນຫຼາຍນະ, ມັນຊິເຫັນຜົນໄດ້ແບບໄດ້ຫຼາຍ ແລ້ວກໍຊິໄດ້ຍືນຍົງຕໍ່ໄປອີກ ແບບເວລາລົດນ້ຳໜັກລົງແລ້ວ ແລ້ວມັນຊິບໍ່ຂຶ້ນມາອີກຫັ້ນນະ, ມັນຊິແບບວ່າຫຸ່ນດີໄປຕະຫຼອດຫັ້ນນະ. ຫຼືວ່າເວົ້າເລື່ອງເງິນ, ຖ້າເຮົາບັງເອີນຖືກຫວຍໄດ້ເງິນມາບັກຫຼາຍໆຫັ້ນນະ, ເງິນໂຕນັ້ນຫັ້ນນະ ມັນກໍຊິໝົດໄປ ຍ້ອນວ່າຄວາມເຊື່ອຂອງເຮົາມັນຍັງຕໍ່ຕ້ານ, ມັນຍັງຂັດກັບຄວາມທີ່ວ່າເຮົາເປັນຄົນມີເງິນຫຼາຍ, ເຮົາເປັນຄົນມີເງິນພຽງພໍຫັ້ນນະ. ທີ່ຈິງອັນນີ້ນີ້ມັນມີການສຳຫຼວດເນາະ ຢູ່ຕ່າງປະເທດຫັ້ນນະ ທີ່ເຂົາເຈົ້າສຳຫຼວດຄົນທີ່ຖືກຫວຍເປັນລ້ານໂດລາຫຍັງຫັ້ນນະ, ແລ້ວເຂົາເຈົ້າວ່າຄົນພວກນັ້ນນະ ສ່ວນຫຼາຍແລ້ວ ພາຍໃນປີໜຶ່ງ ຫຼື 2 ປີ ເຂົາເຈົ້າກັບມາທຸກຄືເກົ່າ ຫຼືອາດຈະທຸກຫຼາຍກວ່າເກົ່າອີກຊ້ຳຫັ້ນນະ. ດັ່ງນັ້ນ ບໍ່ວ່າເຮົາຊິຢາກປັບປຸງຊີວິດເຮົາດ້ານໃດ, ສິ່ງທຳອິດທີ່ເຮົາຕ້ອງໄດ້ເຮັດຄື ເຮົາຕ້ອງມາສຳຫຼວດຄວາມຄິດຂອງເຮົາກ່ອນ ວ່າຄວາມຄິດຂອງເຮົາຫັ້ນໄປໃນທາງດຽວກັນກັບເປົ້າໝາຍທີ່ເຮົາຢາກໄປລະບໍ່. ຖ້າຍັງບໍ່ທັນໄດ້ໄປທາງດຽວກັນເທື່ອ, ເຮົາຕ້ອງໄດ້ມາປ່ຽນຄວາມຄິດຂອງເຮົາກ່ອນ, ເຮົາຕ້ອງໄດ້ມາເຮັດວຽກນຳຄວາມຄິດເຮົານີ້ກ່ອນຫັ້ນນະ. ເຊິ່ງມັນກໍແມ່ນການກະທຳຄືກັນເນາະ, ແຕ່ວ່າເຮົາຕ້ອງໄດ້ມາເອົາໃຈໃສ່ເລື່ອງວ່າ ຄວາມເຊື່ອຂອງເຮົາຫັ້ນເຊື່ອຫຍັງ ແລ້ວເຮົາຊິປ່ຽນຄວາມເຊື່ອຂອງເຮົາໄດ້ຈັ່ງໃດຫັ້ນກ່ອນ ເພື່ອໃຫ້ການກະທຳທີ່ເຮົາເຮັດໄປຫັ້ນ ມັນໄດ້ຜົນຕາມທີ່ເຮົາຢາກໄດ້ອີ່ຫຼີ, ມັນໃຫ້ເຮົາເຫັນຄວາມປ່ຽນແປງທີ່ເຮົາຢາກເຫັນໃນຊີວິດຂອງເຮົາອີ່ຫຼີ. ສຳລັບຜູ້ໃດທີ່ໄດ້ລອງພັດທະນາຕົວເອງ, ໄດ້ລອງພະຍາຍາມປ່ຽນແປງຕົວເອງມາໄດ້ໄລຍະໜຶ່ງແລ້ວ ແຕ່ຍັງບໍ່ທັນໄດ້ເຫັນຜົນຫຼາຍເທື່ອ, ລອງຄິດເບິ່ງເນາະ, ລອງສຳຫຼວດຄວາມຄິດຕົວເອງເບິ່ງເນາະ ວ່າມັນເປັນຄືທີ່ນ້ອຍເວົ້າບໍ່. ຫວັງວ່າມັນຈະເປັນຂໍ້ຄິດທີ່ເຮົາສາມາດນຳເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.